ກະຊວງປ້ອງກັນຄວາມສະຫງົບໄດ້ຈັດກອງປະຊຸມກະກຽມແຜນການສ້າງຂະບວນການປູກຕົ້ນໄມ້ ສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ຢູ່ອ້ອມຂ້າງສະໂມສອນກະຊວງປ້ອງກັນຄວາມສະຫງົບ ແລະ ອ້ອມຂ້າງກົມປະກັນສັງຄົມ ສະໜາມມ້າ ວັນທີ 30 ພຶດສະພາ 2025 ໃນວັນທີ 27 ພຶດສະພາ 2025 ເປັນປະທານໂດຍພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມໃຫຍ່, ຫ້ອງວ່າການ, ກົມກອງອ້ອມຂ້າງ ພ້ອມດ້ວຍຄະນະຮັບຜິດຊອບ ແລະ ອະນຸກຳມະການກະກຽມເຂົ້າຮ່ວມ. ໃນພິທີແມ່ນໄດ້ຮັບຟັງການຜ່ານບົດລາຍງານຫຍໍ້ຄວາມຄືບໜ້າການກະກຽມສ້າງຂະບວນການປູກຕົ້ນໄມ້ແຫ່ງຊາດປະຈຳປີ 2025 ໃນການກະກຽມບັນດາເອກະສານຕ່າງໆ ເປັນຕົ້ນ ວຽກງານທີ່ໄດ້ກະກຽມສຳເລັດ ແລະ ວຽກງານທີ່ຍັງຄົງຄ້າງ, ຜ່ານແຜນການສ້າງຂະບວນການປູກຕົ້ນໄມ້ ສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ຢູ່ອ້ອມຂ້າງສະໂມສອນກະຊວງປ້ອງກັນຄວາມສະຫງົບ ແລະ ອ້ອມຂ້າງກົມປະກັນສັງຄົມ ສະໜາມມ້າ 30 ພຶດສະພາ 2025 ນີ້. ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ແລະ ອະນຸກຳມະການຕ່າງໆ, ໃນນີ້ໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ, ອະນຸກຳມະການເນື້ອໃນ, ອະນຸກຳມະການເສດຖະກິດ, ອະນຸກຳມະການປ້ອງກັນ, ອະນຸກຳມະການພິທີການ ແລະ ຮັບແຂກ. ຈາກນັ້ນໃນພິທີ, ບັນດາຜູ້ເຂົ້າຮ່ວມກໍໄດ້ແລກປ່ຽນປະກອບຄຳຄິດຄຳເຫັນໃສ່ບັນດາໜ້າວຽກງານຕ່າງໆ ເປັນຕົ້ນ ຈຳນວນ ແລະ ຊະນິດເບ້ຍໄມ້ທີ່ຈະນຳມາປູກ, ສະຖານທີ່ປູກ, ພ້ອມທັງປະກອບຄຳເຫັນໃສ່ເນື້ອໃນເອກະສານຕ່າງໆ ເພື່ອໃຫ້ຄົບຖ້ວນສົມບູນ ແລ້ວເອກະພາບການນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ.